ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ລົງໂຄສະນາແນະນຳແກ່ຜູ້ໃຊ້ລົດໃຊ້ຖະໜົນ ກ່ຽວກັບການປ່ຽນທິດທາງການສັນຈອນຄືນໃໝ່ໃນຕົວເມືອງນະຄອນຫຼວງວຽງຈັນ ຈຳນວນເກົ້າເສັ້ນທາງ, ຊຶ່ງໄດ້ເລີ່ມປະຕິບັດແຕ່ວັນທີ 28 ກຸມພາເປັນຕົ້ນມາ, ເພື່ອໃຫ້ປະຊາຊົນໄດ້ຮັບຮູ້ເຂົ້າໃຈ ແລະ ປະຕິບັດໃຫ້ຖືກຕ້ອງ. ສຳລັບມື້ນີ້ ພາຍໃນທິດນີ້ ຂໍໃຫ້ບັນດາທ່ານອົດທົນແທ້ໆເນາະ, ໃຫ້ຄ່ອຍໄປຄ່ອຍມາ, ໃຫ້ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ. ຜູ້ໃດບໍ່ທັນໄດ້ລຶ້ງ, ຜູ້ໃດບໍ່ທັນໄດ້ຮູ້ ກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປເນາະ ເພື່ອເປັນການສື່ສານໃຫ້ທຸກໆຄົນໄດ້ຮັບຮູ້ໄດ້ຮັບຊາບ ແລະ ກໍຂໍໃຫ້ທຸກຄົນປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດເນາະ ຂອງການປ່ຽນທິດທາງການສັນຈອນເນາະ. ອາດຈະເປັນເລື່ອງໃໝ່ສຳລັບບາງຄົນເນາະ, ບາງຄົນກໍຮູ້ແລ້ວ, ບາງຄົນກໍຍັງບໍ່ໄດ້ຮູ້. ສະນັ້ນກໍຂໍໃຫ້ບັນດາທ່ານບອກຕໍ່ໆກັນໄປ ໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການ, ໃຫ້ເອົາໃຈໃສ່ປະຕິບັດຕາມປ້າຍສັນຍານການຈະລາຈອນ, ເຄື່ອງໝາຍການຈະລາຈອນທີ່ໄດ້ແຕ້ມໝາຍໄວ້ຢູ່ຕາມໜ້າທາງ, ຂໍໃຫ້ບັນດາທ່ານປະຕິບັດຕາມນັ້ນຢ່າງເຂັ້ມງວດເນາະ. ຖືວ່າມາເຖິງເວລານີ້ ມັນຮອດເວລາທີ່ພວກເຮົາທຸກຄົນຈະຕ້ອງໄດ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ. ພວກເຮົາຈະເຮັດຄືເກົ່າບໍ່ໄດ້ແລ້ວບັນດາທ່ານ, ເພາະວ່າລົດເພີ່ມຂຶ້ນແຕ່ລະມື້, ລົດຫຼາຍ, ການສັນຈອນແອອັດ, ມີນັກຂັບຂີ່ຈຳນວນໜຶ່ງລະເມີດກົດຈະລາຈອນ, ເຮັດໃຫ້ມີອຸບັດຕິເຫດລົດຕຳກັນເກີດຂຶ້ນໃນແຕ່ລະວັນເນາະ. ອັນນີ້ມັນເປັນບັນຫາທີ່ໜັກໜ່ວງສຳລັບທາງການ. ສະນັ້ນ ເພື່ອຫຼຸດຜ່ອນບັນຫາການຈະລາຈອນແອອັດ ແລະ ຫຼຸດຜ່ອນຕົວເລກການເສຍຊີວິດທີ່ເກີດມາຈາກອຸບັດຕິເຫດໃນແຕ່ລະມື້ນີ້ເນາະ, ທາງການມີຄວາມຈຳເປັນຕ້ອງໄດ້ມີການຮ່າງລະບຽບ, ມີການຈັດການສັນຈອນຄືນໃໝ່ທັງໝົດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ເພື່ອໃຫ້ທຸກຢ່າງເປັນໄປຕາມແຜນ ແລະ ກໍເພື່ອກຽມຮອງຮັບການເຕີບໂຕຂອງນະຄອນຫຼວງວຽງຈັນຂອງພວກເຮົາໃນອະນາຄົດນີ້ເນາະ. ສະນັ້ນ ພວກເຮົາມີຄວາມຈຳເປັນຕ້ອງໄດ້ເຂັ້ມງວດຕໍ່ການສັນຈອນຢູ່ຕາມສາຍທາງໃນນະຄອນຫຼວງວຽງຈັນ, ຈຶ່ງຂໍຮຽກຮ້ອງບັນດາທ່ານ ພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ປະຕິບັດຕາມປະກາດແຈ້ງການຢ່າງເຂັ້ມງວດແທ້ໆເນາະ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນຄືນໃໝ່ປະກອບມີຄື ໜຶ່ງ ຖະໜົນດອນຈັນ ແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ປ່ຽນມາເປັນສອງທິດທາງ. ສອງ ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວຂາຂຶ້ນ, ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ. ສີ່ ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫ້າ ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ຫົກ ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມ ຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ໄດ້ປ່ຽນມາເປັນສອງທິດທາງ. ເຈັດ ຖະໜົນກາລິນີ ໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ. ແປດ ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນໄປມາ ເປັນການສັນຈອນສອງທິດທາງ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງ ຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ, ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ. ເກົ້າ ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ, ໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ຮ່ວມກັບບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ ໄດ້ຈັດງານພົບປະແຂ່ງຂັນສິລະປະວັນນະຄະດີ ນັກຮຽນສາມັນທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໃນລະຫວ່າງວັນທີ 26 ຫາ 27 ກຸມພາ ທີ່ສວນວັດທະນະທຳຊຽງຄວນ, ເຊິ່ງການແຂ່ງຂັນດັ່ງກ່າວແມ່ນປະຕິບັດຕາມຫຼັກສູດໂຄງການເຄື່ອນໄຫວກິດຈະກຳຂອງນັກຮຽນສາມັນ ໃຫ້ຄົບຖ້ວນຕາມສາມລັກສະນະ ຫ້າຫຼັກມູນການສຶກສາ ແລະ ປະກອບເຂົ້າກັບວິຊາສິລະປະດົນຕີ ເພື່ອເຮັດໃຫ້ກິດຈະກຳການຮຽນການສອນໄດ້ຮັບຄວາມສົນໃຈຈາກນ້ອງນັກຮຽນ ແລະ ມວນຊົນຕ່າງໆ, ໂດຍສະເພາະແມ່ນກິດຈະກຳເຄື່ອນໄຫວຢູ່ນອກສະຖານທີ່ ເພື່ອສ້າງບັນຍາກາດຄວາມມ່ວນຊື່ນ ແລະ ແຮງຈູງໃຈນິຍົມຈາກມວນຊົນ ທີ່ໄດ້ຮັບຊົມການສະແດງສິລະປະທາງດ້ານດົນຕີ, ສຽງເພງ, ຂັບລຳ ແລະ ບົດຟ້ອນມ່ວນໆ ຈາກແຕ່ລະໂຮງຮຽນ ທີ່ນຳມາສະແດງໃນເວທີຢ່າງຄຶກຄື້ນ ແລະ ທີ່ສຳຄັນແມ່ນເພື່ອຊຸກຍູ້ສົ່ງເສີມພັດທະນາວຽກງານການສຶກສາກິລາໃຫ້ບັນລຸຕາມເປົ້າໝາຍ, ໄປພ້ອມກັບການອະນຸລັກຮັກສາໄດ້ທາງດ້ານມູນເຊື້ອ ແລະ ວັດທະນະທຳອັນດີງາມຂອງຊາດຂອງເຜົ່າ ໃຫ້ຍືນຍົງ, ຕິດພັນກັບການຄັດເລືອກຕົວແທນສິລະປະວັນນະຄະດີນັກຮຽນສາມັນ ຕາງໜ້າຂັ້ນເມືອງເພື່ອເຂົ້າຮ່ວມສະແດງຢູ່ຂັ້ນນະຄອນຫຼວງວຽງຈັນ ແລະ ການແຂ່ງຂັນຄັ້ງນີ້ ມີໂຮງຮຽນເຂົ້າຮ່ວມທັງໝົດ 89 ແຫ່ງ, ປະກອບມີໂຮງຮຽນປະຖົມ 58 ແຫ່ງ, ມັດທະຍົມຕອນຕົ້ນ 17 ແຫ່ງ ແລະ ມັດທະຍົມສຶກສາຕອນປາຍ 14 ແຫ່ງ, ເຊິ່ງປະກອບໃນສາມລາຍການແຂ່ງຂັນຄື ຮ້ອງເພງ, ຂັບລຳ ແລະ ຟ້ອນລວມໝູ່. ຜ່ານການແຂ່ງຂັນສຳເລັດໃນ 2 ວັນ, ສາມາດປະກາດຜົນ ແລະ ມອບຂັນລາງວັນທີ 1 ທີ 2 ແລະ ທີ 3 ຄື ຊັ້ນປະຖົມ ປ.5 ປະເພດຮ້ອງເພງທີ 1 ໄດ້ແກ່ໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມທ່າເດື່ອ ແລະ ທີ 3 ແມ່ນໂຮງຮຽນປະຖົມສີຖານໃຕ້. ປະເພດຂັບລຳທີ 1 ແມ່ນຕົກເປັນຂອງໂຮງຮຽນປະຖົມຫອມສະຫວັນ, ທີ 2 ປະຖົມແສງສຸລີ ແລະ ທີ 3 ປະຖົມ KNC. ສ່ວນປະເພດຟ້ອນລວມໝູ່ທີ 1 ໄດ້ແກ່ໂຮງຮຽນປະຖົມ KNC, ທີ 2 ປະຖົມວຽງສະຫວັນ 2 ແລະ ທີ 3 ປະຖົມພົງສະຫວັນ. ສຳລັບຊັ້ນມັດທະຍົມຕອນຕົ້ນ ປະເພດຮ້ອງເພງທີ 1 ໂຮງຮຽນແມ່ນຕົກເປັນຂອງ ມສ KNC, ທີ 2 ມສ ສາລະຄຳ ແລະ ທີ 3 ມສ ໄຊປັນຍາ. ປະເພດຂັບລຳທີ 1 ແມ່ນຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ສາລະຄຳ ແລະ ທີ 3 ມສ ສິມມະໂນ ແລະ ປະເພດຟ້ອນລວມໝູ່ທີ 1 ແມ່ນຕົກເປັນຂອງໂຮງຮຽນ ມສ ແສງສະຫວັນ 2, ທີ 2 ມສ KNC ແລະ ທີ 3 ມສ ສາລະຄຳ. ສ່ວນການແຂ່ງຂັນໃນຊັ້ນມັດທະຍົມສຶກສາຕອນປາຍປະເພດຮ້ອງເພງ ທີ 1 ໄດ້ແກ່ໂຮງຮຽນ ມສ ສາທິດ ດົງຄຳຊ້າງ, ທີ 2 ມ.ປາຍ ບໂອ ແລະ ທີ 3 ມ.ປາຍ ບ້ານຫ້ອມ. ໃນຂະນະທີ່ປະເພດຂັບລຳທີ 1 ຕົກເປັນຂອງ ມສ ຫອມສະຫວັນ, ທີ 2 ມສ ສິມມະໂນ ແລະ ທີ 3 ມສ ສາລະຄຳ. ສ່ວນລາງວັນຊະນະເລີດປະເພດຟ້ອນລວມໝູ່ທີ 1 ຕົກເປັນຂອງໂຮງຮຽນ ມສ ມະຍຸລີ ໃນບົດຟ້ອນປາສາດຫີນວັດພູ ມໍລະດົກໂລກ ມໍລະດົກຂອງລາວ ແຊ້ມເກົ່າ, ທີ 2 ແມ່ນ ມສ KNC ໃນບົດຟ້ອນສວນມັນຕົ້ນຊົນເຜົ່າຫໍ້ ແລະ ທີ 3 ແມ່ນ ມ.ປາຍ ບ້ານຫ້ອມ ໃນບົດຟ້ອນຊື່ລາວດັງກ້ອງທົ່ວໂລກາ. ໃຫ້ການເຂົ້າຮ່ວມຮັບຊົມ ແລະ ມອບຂັນລາງວັນຄັ້ງນີ້ ມີທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງ, ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ, ທ່ານນາງ ສຮ້ອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ, ທັງເປັນຜູ້ໃຫ້ການສະໜັບສະໜູນສະຖານທີ່ຈັດງານ ແລະ ເງິນສົດລວມມູນຄ່າ 30 ລ້ານກີບ. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດພິທີສະຫຼຸບ ແລະ ມອບລາງວັນການແຂ່ງຂັນກິລານັກຮຽນສາມັນສຶກສາທົ່ວເມືອງປະຈຳສົກຮຽນ 2025 ຫາ 2026 ຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ເດີ່ນກິລາບານເຕະ ນິວອາຣີນາ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ມີບັນດາຫ້ອງການອ້ອມຂ້າງ, ຜູ້ບໍລິຫານການສຶກສາພາຍໃນເມືອງ, ຕະຫຼອດຮອດຄູອາຈານ, ນັກຮຽນ ແລະ ນັກກິລາທີ່ເຂົ້າຮ່ວມການແຂ່ງຂັນ. ໃນພິທີ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳແຂ່ງຂັນ ຕະຫຼອດຮອດລາຍງານລະອຽດວ່າ, ໂດຍປະຕິບັດຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ເຊິ່ງວຽກງານສິລະປະກິລາ ເປັນວຽກງານໜຶ່ງທີ່ນອນຢູ່ໃນວຽກງານຫ້າຫຼັກມູນຂອງການສຶກສາ, ໂດຍທາງເມືອງໄດ້ຖືເປັນວຽກງານທີ່ສຳຄັນ ແລະ ໄດ້ຈັດຕັ້ງປະຕິບັດຕາມແຜນກິດຈະກຳ ປະຈຳສົກຮຽນໃນທຸກປີ. ສຳລັບການແຂ່ງຂັນກິລາປະຈຳສົກຮຽນນີ້ ໄດ້ເລີ່ມຂຶ້ນໃນລະຫວ່າງວັນທີ 6 ກຸມພາ 2026 ມາຮອດມື້ນີ້ແມ່ນໄດ້ຮັບຜົນສຳເລັດຢ່າງຈົບງາມ ແລະ ເປັນຂະບວນຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍດີ ແລະ ໄດ້ຄັດເລືອກເອົານັກກິລາດີເດັ່ນເປັນຕົວແທນໃຫ້ເມືອງພວກເຮົາ ໄປແຂ່ງຂັນກິລານັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ທີ່ເມືອງນາຊາຍທອງ ເປັນເຈົ້າພາບໃນລະຫວ່າງວັນທີ 16 ຫາ 22 ມີນາ 2026 ແລະ ຂໍຮຽກຮ້ອງມາຍັງພາກສ່ວນຕ່າງໆ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວນີ້ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວກິດຈະກຳຢ່າງຕໍ່ເນື່ອງ ກໍຄືໃນປີຕໍ່ໆໄປ. ການຈັດແຂ່ງຂັນກິລາຫ້າປະເພດນີ້ ເຮົາໄດ້ເລີ່ມຕັ້ງແຕ່ວັນທີ 6 ເນາະ ກຸມພາ 2026 ມາຮອດມື້ນີ້ວັນທີ 5 ເນາະ ມີນາ 2026 ກໍໄດ້ສຳເລັດເນາະ. ການແຂ່ງຂັນກິລາຫ້າປະເພດນີ້ມີກິລາເຕະບານເນາະ, ຍິງຊາຍເນາະ, ບານສົ່ງຍິງຊາຍ, ກະຕໍ້ຍິງຊາຍ, ເປຕັງຍິງຊາຍ ແລະ ແລ່ນລານເນາະ. ການຈັດນີ້ເຮົາຈະຈັດຢູ່ສີ່ລະດັບເນາະ, ສີ່ລະດັບ. ອັນໜຶ່ງກະ ມ.ຕົ້ນ, ໜຶ່ງກະອະນຸບານເນາະ, ອະນຸບານ, ອັນສອງກະປະຖົມ, ອັນທີສາມກະ ມ.ຕົ້ນເນາະ, ທີສີ່ກະ ມສ ເນາະ. ສະນັ້ນລະ ການແຂ່ງຂັນຮອດມື້ນີ້ກໍວ່າໄດ້ຮັບຜົນສຳເລັດເນາະ ແລະ ການແຂ່ງຂັນນີ້ເນາະ ບັນດາໂຮງຮຽນກໍໄດ້ໃຫ້ການຮ່ວມໄມ້ຮ່ວມມືໃນການຈັດຂະບວນການກິລາຄັ້ງນີ້ ກໍເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດເນາະ ເປັນຕົ້ນແມ່ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຊຸດທີ 5 ນະຄອນຫຼວງວຽງຈັນ ແລ້ວກະເປັນການສ້າງຄວາມສາມັກຄີຮັກແພງລະຫວ່າງນັກຮຽນອະນຸບານ, ປະຖົມ, ມ.ຕົ້ນ, ມ.ປາຍ ທົ່ວເມືອງໄຊຊະນະ. ການແຂ່ງຂັນກິລານັກຮຽນຄັ້ງນີ້ປະກອບມີຫ້າປະເພດ, ໂດຍມີການແຂ່ງຂັນນັບແຕ່ຊັ້ນອະນຸບານ, ປະຖົມ, ມ.ຕົ້ນ ແລະ ມ.ປາຍ ທັງຍິງ ແລະ ຊາຍ, ເຊິ່ງມີຄື ກິລາບານເຕະເຂົ້າຮ່ວມແຂ່ງຂັນມີ 69 ທີມ, ສອງ ກິລາກະຕໍ້ມີ 50 ທີມ, ສາມ ກິລາບານສົ່ງມີ 55 ທີມ, ສີ່ ກິລາເປຕັງມີ 28 ທີມ, ຫ້າ ກິລາແລ່ນໃນໄລຍະ 30 ແມັດ ແລະ 60 ແມັດມີ 32 ຄົນ. ໃນທ້າຍພິທີ, ທ່ານ ພັນປະສົງ ໄຊຍະວົງສາ ຍັງໄດ້ມີຄຳເຫັນໃນການຈັດກິດຈະກຳດັ່ງກ່າວ. ຈາກນັ້ນກໍໄດ້ມີການມອບລາງວັນໃຫ້ບັນດານັກກິລາທີ່ໄດ້ສຳເລັດການແຂ່ງຂັນກິລາປະເພດຕ່າງໆ, ໂດຍມີຂັນລາງວັນ ແລະ ເງິນລາງວັນຕາມແຕ່ລະປະເພດກິລາອີກດ້ວຍ. ປັດຈຸບັນຂະບວນການໃຫ້ວັກຊີນກັນພະຍາດແຫ່ງຊາດສຳລັບວັກຊີນພະຍາດໂປລິໂອ ແມ່ນພວມຈັດຕັ້ງປະຕິບັດຢ່າງກວ້າງຂວາງ, ເຊິ່ງມີຄວາມໝາຍ ແລະ ຄວາມສຳຄັນແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວປະເທດ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນລາວ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວໃນປີ 2025 ແລະ ໄດ້ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອ ແລະ ການລະບາດພະຍາດທີ່ກັນໄດ້ດ້ວຍວັກຊີນ, ເຊິ່ງໄດ້ເກີດຂຶ້ນໃນຫຼາຍແຂວງຫຼາຍເມືອງ, ໂດຍສະເພາະບ້ານຂອງເມືອງທີ່ຕິດກັບຊາຍແດນ ແລະ ຈຳນວນບ້ານດັ່ງກ່າວ, ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕິດຕໍ່ກັນມາຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຂຶ້ນໃນແຕ່ລະປີ, ເຊິ່ງເປັນສິ່ງທີ່ທ້າທາຍອັນໃຫຍ່ຫຼວງ ທີ່ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລິໂອ ແລະ ພະຍາດໝາກແດງ ຫຼື ພະຍາດທີ່ສາມາດກັນດ້ວຍວັກຊີນ. ດັ່ງນັ້ນ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີ ທຸກຄົນໃນຂອບເຂດທົ່ວປະເທດ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ. ເຊີນຊວນພໍ່ແມ່ປະຊາຊົນແຕ່ລະທ້ອງຖິ່ນ ນຳເອົາລູກຫຼານຂອງຕົນມາຮັບວັກຊີນຢ່າງທົ່ວເຖິງ. ຜູ້ປົກຄອງເດັກຈົ່ງເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຕັດສິນໃຈນຳເອົາລູກຫຼານຂອງຕົນທີ່ຢູ່ໃນເກນອາຍຸ ໃຫ້ໄດ້ຮັບວັກຊີນຕາມຈຸດບໍລິການຕ່າງໆໃກ້ບ້ານທ່ານ ເພື່ອສ້າງພູມຄຸ້ມກັນ ແລະ ປົກປ້ອງເດັກຈາກຄວາມພິການ ແລະ ເສຍຊີວິດ. ເຊິ່ງຂະບວນການສັກວັກຊີນແຫ່ງຊາດ ຢອດ ແລະ ໃຫ້ວັກຊີນກັນພະຍາດ ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ລະຫວ່າງວັນທີ 3 ຫາ 12 ມີນາ 2026 ນີ້ ແມ່ນໃຫ້ສຳເລັດ. ພະແນກສາທາລະນະສຸກແຂວງສາລະວັນ ໄດ້ເປີດຂະບວນການຈັດຕັ້ງປະຕິບັດໃຫ້ວັກຊີນກັນພະຍາດແຫ່ງຊາດ ຫຼື ວສຊ ໃຫ້ກັບກຸ່ມເດັກນ້ອຍເປົ້າໝາຍອາຍຸ 0 ມື້ ຫາ 5 ປີລົງມາ ໄດ້ຈັດຂຶ້ນໃນວັນທີ 2 ມີນາ 2026 ທີ່ໂຮງຮຽນປະຖົມນາເລັກ ເມືອງສາລະວັນ ແຂວງສາລະວັນ ໂດຍການເຂົ້າຮ່ວມຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງສາລະວັນ, ປະທານຄະນະກຳມະການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍຂັ້ນແຂວງ, ດຣ ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກ, ບັນດາການນຳຂັ້ນແຂວງ, ເມືອງ, ພະນັກງານແພດໝໍ, ຄູອາຈານ ແລະ ຜູ້ປົກຄອງເດັກ ພ້ອມດ້ວຍລູກຫຼານນ້ອຍເຂົ້າຮ່ວມ. ທ່ານ ແຫວນເພັດ ລັດດາວົງ ໄດ້ກ່າວເປີດຂະບວນການໃຫ້ຮູ້ວ່າ ການໃຫ້ວັກຊິນຢອດຢາກັນພະຍາດເປ້ຍລອຍ ຫຼື ໂປລິໂອ ແມ່ນມີຄວາມສຳຄັນທີ່ສຸດ, ເພາະມັນເປັນການກັນພະຍາດໄວ້ລ່ວງໜ້າທີ່ມີລັກສະນະວິທະຍາສາດ. ເມື່ອເດັກໄດ້ຮັບການຢອດຢາ ຈະມີຊີວິດທີ່ປອດໄພຈາກການເປັນພະຍາດເປ້ຍລອຍ ຫຼື ໂປລິໂອ ແລະ ສັກຢາວັກຊິນກັນພະຍາດໝາກແຕກໃຫຍ່, ໝາກແຕກນ້ອຍ ໃຫ້ກັບເດັກກຸ່ມເປົ້າໝາຍ ນັບແຕ່ອາຍຸ 0 ຫາ 59 ເດືອນ ເພື່ອຮັບປະກັນໃຫ້ເດັກນ້ອຍທຸກໆຄົນທີ່ເກີດມາທັງຢູ່ໃນຕົວເມືອງ ແລະ ຊົນນະບົດ ໄດ້ຮັບວັກຊິນຢ່າງທົ່ວເຖິງ, ບໍ່ໃຫ້ເດັກຄົນໃດພາດໂອກາດ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການພື້ນຖານທີ່ສຳຄັນຂອງການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ, ຫຼຸດຜ່ອນອັນຕະລາຍການເຈັບເປັນ ແລະ ເສຍຊີວິດຂອງເດັກ. ໃນໂອກາດດຽວກັນນັ້ນ, ທ່ານໄດ້ຮຽກຮ້ອງມາຍັງອຳນາດການປົກຄອງທຸກຂັ້ນ ເປັນເຈົ້າການຕິດຕາມ ແລະ ຊຸກຍູ້ຂະບວນການດັ່ງກ່າວ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ແນໃສ່ຫັນເອົາວຽກງານສາທາລະນະສຸກລົງສູ່ຮາກຖານ ໃຫ້ກາຍເປັນຂະບວນການຂອງທົ່ວປວງຊົນ ເພື່ອໃຫ້ສຸຂະພາບຂອງແມ່ຍິງ ແລະ ເດັກນ້ອຍມີຄວາມປອດໄພຈາກການຕິດພະຍາດທີ່ສາມາດກັນໄດ້ດ້ວຍວັກຊິນ, ພ້ອມທັງເອົາໃຈໃສ່ປຸກລະດົມທົ່ວສັງຄົມ ໄດ້ເຜີຍແຜ່ຂໍ້ມູນຂ່າວສານໃຫ້ກວ້າງຂວາງ ແລະ ໃຫ້ຜູ້ປົກຄອງເດັກເຫັນໄດ້ຄວາມສຳຄັນຂອງການໃຫ້ວັກຊິນ ແລະ ນຳພານ້ອງນ້ອຍໄປຮັບວັກຊິນຕາມຈຸດບໍລິການຕ່າງໆ ໃນຂອບເຂດທົ່ວແຂວງສາລະວັນ ກໍຄືບັນດາເມືອງ ເພື່ອສ້າງພູມຄຸ້ມກັນປ້ອງກັນເດັກນ້ອຍໃຫ້ມີຄວາມປອດໄພ. ຂະບວນການໃຫ້ວັກຊິນກັນພະຍາດແຫ່ງຊາດ ໄດ້ເລີ່ມຈັດຕັ້ງປະຕິບັດພ້ອມກັນໃນຂອບເຂດທົ່ວປະເທດ ກໍຄືແຂວງສາລະວັນ, ເຊິ່ງໄລຍະທີ 1 ຈັດຂຶ້ນໃນລະຫວ່າງວັນທີ 2 ຫາ 11 ມີນາ ແລະ ໄລຍະທີ 2 ຈະຈັດຂຶ້ນໃນວັນທີ 23 ມີນາ ຫາວັນທີ 2 ເມສາ 2026 ຈຶ່ງສຳເລັດ. ຈາກນັ້ນ, ທ່ານຮອງປະທານຄະນະກຳມະການປົກຄອງແຂວງສາລະວັນ ແລະ ບັນດາການນຳຂັ້ນແຂວງ, ຂັ້ນເມືອງ ແລະ ພາກສ່ວນຕ່າງໆ ກໍໄດ້ຮ່ວມກັນຢອດຢາໃຫ້ເດັກທີ່ເຂົ້າຮ່ວມງານໃນຄັ້ງນີ້ຕື່ມອີກ. ໄພສຸກເສີນ. ພິທີຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ, ຮ່ວມລົງນາມລະຫວ່າງ ທ່ານ ບຸນທະວີ ເດດບັນດິດ ຫົວໜ້າຫ້ອງການອົງການກາແດງນະຄອນຫຼວງວຽງຈັນ ແລະ ທ່ານ ຊົງ ເຊີນເວີຍ ປະທານບໍລິສັດ ບູຊາກ ອີໂຄຊິສເຕັມ SDN BHD ໂດຍການເຂົ້າຮ່ວມຂອງທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການ, ຫົວໜ້າ, ຮອງຫົວໜ້າຂະແໜງການ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງສອງຝ່າຍໃນຄັ້ງນີ້ ເພື່ອເປັນການປະກອບສ່ວນຊ່ວຍເຫຼືອດ້ານມະນຸດສະທຳເປັນລົດຈັກ ເພື່ອນຳໃຊ້ເຂົ້າໃນວຽກງານກູ້ຊີບກູ້ໄພສຸກເສີນຂອງອົງການກາແດງນະຄອນຫຼວງວຽງຈັນ, ໂດຍທັງສອງຝ່າຍມີໜ້າທີ່ ແລະ ຄວາມຮັບຜິດຊອບເທົ່າທຽມກັນ, ບົນພື້ນຖານເປັນການຮ່ວມມືດ້ານມະນຸດສະທຳ. ອົງການກາແດງນະຄອນຫຼວງວຽງຈັນມີພາລະບົດບາດສຳຄັນໃນການຊ່ວຍເຫຼືອບັນເທົາທຸກຜູ້ປະສົບໄພພິບັດຕ່າງໆ ທີ່ເກີດຂຶ້ນຈາກທຳມະຊາດ, ມະນຸດສ້າງຂຶ້ນ ແລະ ຜູ້ດ້ອຍໂອກາດ. ດັ່ງນັ້ນ, ການຮ່ວມມືກັນຄັ້ງນີ້ເປັນບາດກ້າວທີ່ສຳຄັນ ເພື່ອຊ່ວຍຍົກລະດັບທ່າແຮງ ແລະ ຄວາມພ້ອມໃນການດຳເນີນພາລະກິດດ້ານມະນຸດສະທຳໃຫ້ດີຂຶ້ນ. ພ້ອມກັນນັ້ນ, ການຮ່ວມມືໃນອະນາຄົດຈະບໍ່ຈຳກັດພຽງແຕ່ໂຄງການໃດໜຶ່ງ, ແຕ່ຈະສາມາດຂະຫຍາຍໄປສູ່ການສະໜັບສະໜູນດ້ານສາທາລະນະສຸກ, ການບັນເທົາທຸກໄພພິບັດ, ການຊ່ວຍເຫຼືອສັງຄົມ, ການພັດທະນາຊຸມຊົນໃນນະຄອນຫຼວງວຽງຈັນ ແລະ ໃນຂົງເຂດອື່ນໆຕື່ມອີກ. ພາບເປັນຫຼັກ. ງານວາງສະແດງຫົວໜ່ວຍຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ລາວ MSMEs Expo 2026 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 25 ກຸມພາ ຫາ 1 ມີນາ 2026 ໂດຍເປັນການເຕົ້າໂຮມເອົາຫົວໜ່ວຍຈຸນລະວິສາຫະກິດໃນທົ່ວປະເທດ ມານຳສະເໜີ ແລະ ໂຄສະນາ ຜ່ານງານວາງສະແດງໃຫຍ່ລະດັບຊາດ ເພື່ອອອກສູ່ສາຍຕາສັງຄົມ ແລະ ສື່ມວນຊົນໃນວົງກວ້າງ. ໃນນັ້ນ, ຊາ ສົມ ບຸນມາ ໃນນາມບໍລິສັດ ສົມດີມີຊັບ ຂາອອກຂາເຂົ້າຈຳກັດຜູ້ດຽວ, ໜຶ່ງໃນສະມາຊິກສະມາຄົມສົ່ງເສີມຜະລິດຕະພັນລາວ ກໍໄດ້ນຳເອົາຜະລິດຕະພັນມາວາງສະແດງໃຫ້ບັນດາທ່ານທີ່ຮັກສາສຸຂະພາບ, ໂດຍສະເພາະການແກ້ໄຂບັນຫາໄຂມັນຫຸ້ມຕັບ, ບັນຫາຕັບອ່ອນເພຍ ແລະ ອື່ນໆ ເພື່ອເປັນທາງເລືອກໃຫ້ກັບສັງຄົມໄດ້ທົດລອງ. ສະບາຍດີ, ຂ້າພະເຈົ້າມີຊື່ວ່າ ບຸນມານະ ອົງຄຳມີ, ເປັນເຈົ້າຂອງບໍລິສັດ ສົມໃຈດີມີຊັບ ແລະ ເປັນເຈົ້າຂອງແບຣນ ຊາ ສົມ ບຸນມາ. ເຊິ່ງວ່າພວກເຮົາເປັນບໍລິສັດທີ່ໄດ້ເຂົ້າຮ່ວມກັບສະມາຊິກສົ່ງເສີມຜະລິດຕະພັນລາວ. ຈຸດ ຈຸດປະສົງຂອງການສ້າງແບຣນຂອງພວກເຮົາ ວ່າເປັນຫຍັງຄືເຮັດກ່ຽວກັບໂສມເນາະ, ເພາະວ່າໂສມເປັນອີກຊື່ໜຶ່ງວ່າລາຊາຂອງສະໝຸນໄພ, ເປັນສະໝຸນໄພທີ່ມີປະໂຫຍດຫຼາຍທີ່ຊ່ວຍໃນການບຳລຸງຮ່າງກາຍ. ຜະລິດຕະພັນຊາໂສມຂອງພວກເຮົານັ້ນ ຊ່ວຍໃນເລື່ອງລະບົບປະສາດ, ຊ່ວຍໃນເລື່ອງສະໝອງ, ລະບົບເຜົາຜານ ແລະ ນອກຈາກນີ້ຍັງມີສານຕ້ານອະນຸມູນອິດສະຫຼະທີ່ເຮັດໃຫ້ຮ່າງກາຍເຮົານັ້ນແຂງແຮງ. ສິນຄ້າຂອງບໍລິສັດພວກເຮົານັ້ນແມ່ນມີຢູ່ສອງແບບຫຼັກໆ ກໍຄືແບບສີຂຽວ ແລະ ແບບສີແດງ. ແບບສີຂຽວນີ້ຈະຊ່ວຍຫຼັກໆເລີຍແມ່ນເລື່ອງຕັບ. ຜູ້ໃດຫາກມີຕັບ, ບັນຫາຕັບອ່ອນເພຍ, ທາດເບື່ອໃນຕັບຫຼາຍ, ສີຂຽວນີ້ຈະຊ່ວຍໄດ້ດີແຮງ. ສ່ວນວ່າໂຕສີແດງນີ້ແມ່ນຈະດີແຮງໃນເລື່ອງໄຂມັນ, ບໍ່ວ່າຈະເປັນໄຂມັນຫົວໃຈ, ໄຂມັນເສັ້ນເລືອດ, ໂຕນີ້ແມ່ນຈະຊ່ວຍໄດ້ດີ. ສຸດທ້າຍນີ້ ຢາກຈະເຊີນຊວນໃຫ້ທຸກຄົນນັ້ນມາສະໜັບສະໜູນສິນຄ້າຜະລິດຕະພັນຂອງຄົນລາວ, ໂດຍສະເພາະສິນຄ້າຂອງພວກນ້ອງທີ່ເປັນຜະລິດຕະພັນຂອງຄົນລາວ ແລະ ຫາກວ່າຜູ້ໃດສົນໃຈ ສາມາດສັ່ງຊື້ໄດ້ທີ່ຕົວແທນຈຳໜ່າຍບໍລິສັດ N&M ຫຼືວ່າເບີໂທຕິດຕໍ່ 020 2025 1115 ແລະ ນອກຈາກນີ້ຍັງສາມາດຊື້ໄດ້ທີ່ເຈມາກ, ຮ້ານຂາຍຢາ, ບໍ່ວ່າຈະເປັນຮ້ານຂາຍຢາໂຊກດີ, ຮ້ານຂາຍຢາອິມຜິວ, ຮ້ານຂາຍຢາໃສສະອາດ ແລະ ຍັງມີຢູ່ຕາມກອກໆ. ພ້ອມນີ້ ທ່ານຍັງໄດ້ຝາກເຖິງປະຊາຊົນລາວທົ່ວປະເທດ ທັງພາຍໃນ ແລະ ຕ່າງປະເທດ ລອງຫັນມາຊົມໃຊ້ຜະລິດຕະພັນຂອງຄົນລາວໃຫ້ຫຼາຍຂຶ້ນ, ເນື່ອງຈາກການຫັນມາສະໜັບສະໜູນຜະລິດຕະພັນຂອງຄົນລາວນີ້ ຈະເປັນກຳລັງແຮງອັນສຳຄັນ ທີ່ຈະຊ່ວຍໃຫ້ຜູ້ປະກອບການສາມາດຢືນຢູ່ໄດ້ຢ່າງເຂັ້ມແຂງ ແລະ ມີການພັດທະນາກ້າວສູ່ລະດັບສາກົນໃນອະນາຄົດ. ວັນທີ 1 ມີນາ 2026 ທີ່ເມືອງສານໄຊ ແຂວງອັດຕະປື ໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອຈາກຄອບຄົວການນຳຂັ້ນສູງ ໃຫ້ແກ່ປະຊາຊົນທີ່ທຸກຍາກ ແລະ ຂາດເຂີນ ໃນເຂດຫ່າງໄກສອກຫຼີກ ເພື່ອແນໃສ່ການບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ເຂົ້າຮ່ວມໃນພິທີໂດຍ ທ່ານນາງ ມະນີວັນ ພົມມະທັດ ຕາງໜ້າຄອບຄົວການນຳຂັ້ນສູງ, ທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື ແລະ ທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອໃນຄັ້ງນີ້ໄດ້ຖືກນຳໄປມອບໃຫ້ແກ່ 238 ຄອບຄົວ ແລະ ນັກຮຽນໃນສອງເປົ້າໝາຍຄື ບ້ານວັງຕັດນ້ອຍ ແລະ ບ້ານດາກບອກ. ເຊິ່ງລາຍການເຄື່ອງປະກອບມີ ເຄື່ອງນຸ່ງຫົ່ມ ແລະ ຜ້າຫົ່ມ 238 ຖົງ, ອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກ 238 ຖົງ, ອຸປະກອນຄົວເຮືອນ 238 ຊຸດ, ເກີບເດັກນ້ອຍ 238 ຄູ່, ເກືອກິນ 2,500 ກິໂລ ແລະ ອຸປະກອນກິລາສາມຊຸດ. ເງິນສົດມອບໃຫ້ບ້ານລະ 10 ລ້ານກີບ, ລວມ 20 ລ້ານກີບ, ລວມມູນຄ່າການຊ່ວຍເຫຼືອທັງໝົດ 367 ລ້ານກວ່າກີບ. ໃນໂອກາດນີ້, ທ່ານ ບຸນເຖິງ ດວງສະຫວັນ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈອັນປະເສີດຂອງຄອບຄົວການນຳຂັ້ນສູງ ທີ່ໄດ້ໃຫ້ຄວາມສຳຄັນ ແລະ ເຂົ້າມາຊ່ວຍເຫຼືອພໍ່ແມ່ປະຊາຊົນໃນເຂດຫ່າງໄກສອກຫຼີກ, ເຊິ່ງຖືເປັນການປະກອບສ່ວນອັນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມໂຮງຮຽນພາຍໃນເມືອງແບງ ແຂວງອຸດົມໄຊ ໄດ້ຮັບການຊ່ວຍເຫຼືອ. ໃນທ້າຍອາທິດຜ່ານມາ, ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງອຸດົມໄຊ ໄດ້ນຳເອົາເຄື່ອງຊ່ວຍເຫຼືອໄປມອບໃຫ້ແກ່ນ້ອງນັກຮຽນ ໂຮງຮຽນອະນຸບານ, ປະຖົມ, ມັດທະຍົມນ້ຳແຫ້ງ ເມືອງແບງ. ເຄື່ອງທີ່ນຳມາມອບມີອຸປະກອນການຮຽນ, ອຸປະກອນກິລາ ແລະ ແຈກອາຫານທ່ຽງ, ນ້ຳດື່ມ, ລວມມູນຄ່າ 30 ລ້ານກີບ. ທ່ານ ແດັດ ບົວເງິນ ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງອຸດົມໄຊ ກ່າວວ່າ ການເຄື່ອນໄຫວກິດຈະກຳເພື່ອເປັນການຊຸກຍູ້, ສົ່ງເສີມ, ຊ່ວຍເຫຼືອສັງຄົມ ກໍຄືນັກຮຽນ, ເປັນການສ້າງຂະບວນການພາຍໃນໃຫ້ມີຄວາມເຂັ້ມແຂງ ແລະ ເພື່ອເປັນການໂຄສະນາທະນາຄານການຄ້າຕ່າງປະເທດລາວມະຫາຊົນ ໃຫ້ທົ່ວສັງຄົມຮັບຮູ້ຢ່າງກວ້າງຂວາງ. ເຊິ່ງນອກຈາກເນັ້ນໃສ່ການດຳເນີນທຸລະກິດແລ້ວ, ທາງທະນາຄານຍັງໄດ້ໃຫ້ຄວາມສຳຄັນໃນວຽກງານການຊ່ວຍເຫຼືອສັງຄົມຢ່າງແຂງແຮງ ແລະ ດ້ວຍຄວາມຮັບຜິດຊອບສູງ. ໃນໄລຍະຜ່ານມາໄດ້ປະກອບສ່ວນທຶນຮອນເຂົ້າໃນການປຸກສ້າງໂຮງຮຽນ, ມອບເຄື່ອງນຸ່ງຫົ່ມ, ເຄື່ອງກັນໜາວ, ອຸປະກອນການຮຽນ ແລະ ອຸປະກອນກິລາ ໃຫ້ກັບບັນດາໂຮງຮຽນເຂດຫ່າງໄກໃນຂອບເຂດທົ່ວປະເທດ ກໍຄືແຂວງອຸດົມໄຊ. ນອກນັ້ນຍັງມີການລະດົມການຊ່ວຍເຫຼືອເພື່ອສັງຄົມຜ່ານຜະລິດຕະພັນ BCEL One Heart ເຊິ່ງເປັນຜະລິດຕະພັນລະດົມທຶນຈາກບຸກຄົນທຸກພາກສ່ວນໃນທົ່ວສັງຄົມໃນການຊ່ວຍເຫຼືອດ້ານຕ່າງໆ. ໂອກາດດັ່ງກ່າວ, ທ່ານ ຄຳພອນ ມະ ນີວົງ ຮອງປະທານຄະນະກຳມະການປົກຄອງເມືອງແບງ ໄດ້ສະແດງຄວາມຂອບໃຈນຳທະນາຄານທີ່ນຳເອົາອຸປະກອນການຮຽນມາຊ່ວຍເຫຼືອໃຫ້ແກ່ໂຮງຮຽນບ້ານນ້ຳແຫ້ງ ກໍຄືຊ່ວຍເຫຼືອນ້ອງນັກຮຽນ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການພັດທະນາວຽກງານການສຶກສາຂອງເມືອງ, ຊຸກຍູ້ໃຫ້ແກ່ນ້ອງນັກຮຽນເອົາໃຈໃສ່ໃນການຮຽນ ເພື່ອໃຫ້ກາຍເປັນເດັກດີ, ມີຄວາມຮູ້, ຄວາມສາມາດ ແລະ ມີອະນາຄົດທີ່ດີ. ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ໂຄງການລົດເມດ່ວນ BRT ໃຫ້ສັງຄົມໄດ້ຮັບຮູ້, ໂດຍສະເພາະນ້ອງນັກຮຽນທີ່ຢູ່ລຽບຕາມເສັ້ນທາງຂອງໂຄງການ ໄດ້ເຂົ້າໃຈເຖິງຈຸດປະສົງຫຼັກ ແລະ ການບໍລິການທີ່ມີຄຸນນະພາບຂອງລົດເມດ່ວນ BRT ພ້ອມທັງຫັນມາຊົມໃຊ້ລົດສາທາລະນະໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການເກີດອຸບັດຕິເຫດ, ແກ້ໄຂການສັນຈອນແອອັດ, ທັງຮັກສາສິ່ງແວດລ້ອມ, ເຮັດໃຫ້ຕົວເມືອງນະຄອນຫຼວງວຽງຈັນໜ້າຢູ່ຂຶ້ນກວ່າເກົ່າ. ດັ່ງນັ້ນ, ມາໃນວັນທີ 5 ມີນາ 2026 ນີ້, ຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT ນຳໂດຍທ່ານ ສາຍທະນົງ ອຸ່ນສີດາ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຜີຍແຜ່ເອກະສານທີ່ມີຄວາມໝາຍຄວາມສຳຄັນ ກ່ຽວກັບການຂົນສົ່ງແບບຍືນຍົງ ຢູ່ທີ່ໂຮງຮຽນ ມສ ມິດຕະພາບລາວ-ຫວຽດນາມ, ໂດຍໄດ້ມີຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຮັບຟັງເປັນຈຳນວນຫຼາຍ. ການລົງໂຄສະນາຄັ້ງນີ້, ທາງຄະນະທີມງານແມ່ນໄດ້ນຳເອົາເອກະສານທັງສອງສະບັບນຳມາເຜີຍແຜ່ ປະກອບມີ ເອກະສານກ່ຽວກັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ແລະ ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປັບປ່ຽນທິດທາງການສັນຈອນໃໝ່ໃນເກົ້າເສັ້ນທາງເຂດຕົວເມືອງນະຄອນຫຼວງວຽງຈັນ ເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ກ່ຽວກັບໂຄງການລົດເມດ່ວນ BRT ຕັ້ງແຕ່ເລີ່ມຕົ້ນໂຄງການຈົນເຖິງການກະກຽມຈະເປີດໃຫ້ບໍລິການໃນວັນທີ 10 ມີນາ 2026 ທີ່ຈະມາເຖິງນີ້, ເພື່ອໃຫ້ປະຊາຊົນຊາວນະຄອນຫຼວງວຽງຈັນຫັນມາຊົມໃຊ້ບໍລິການລົດເມສາທາລະນະຫຼາຍຂຶ້ນ, ໂດຍເລີ່ມຕົ້ນຈາກນັກຮຽນ, ນັກສຶກສາ ເພື່ອຫຼຸດຜ່ອນບັນຫາການສັນຈອນທີ່ແອອັດ, ສ້າງຄວາມປອດໄພຕໍ່ການເດີນທາງ, ຫຼຸດເວລາ, ປະຢັດຄ່າໃຊ້ຈ່າຍ ແລະ ທັງໄດ້ຮັກສາສິ່ງແວດລ້ອມ. ທີ່ສຳຄັນແມ່ນດ່ວນທັນກັບເວລາ ເນື່ອງຈາກວ່າລົດເມດ່ວນແມ່ນລະບົບລົດເມທີ່ບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ. ເຊັ່ນ ລົດເມດ່ວນຈະມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ນອກນີ້ຍັງໄດ້ມີນະໂຍບາຍປີ້ ຫຼື ບັດລົດເມໃຫ້ແຕ່ລະປະເພດກຸ່ມອາຊີບ ເຊັ່ນ ບຸກຄົນທົ່ວໄປ, ນັກຮຽນ, ນັກສຶກສາ, ພະນັກງານບຳນານ, ຜູ້ເຖົ້າ, ຄົນພິການ, ໂດຍມີລາຄາເລີ່ມຕົ້ນຖ້ຽວລະ 7000 ກີບຕໍ່ຄົນ, ສ່ວນເດັກນ້ອຍ, ນັກບວດ ແລະ ນັກຮົບເກົ່າ ແມ່ນຂີ່ຟຣີ ໂດຍບໍ່ໄດ້ເສຍຄ່າ. ສຳລັບການບໍລິການແມ່ນຈະແລ່ນທຸກວັນຈັນຫາວັນອາທິດ, ເລີ່ມແຕ່ເວລາ 6 ໂມງ 00 ນາທີ ຈົນເຖິງເວລາ 22 ໂມງ 00 ນາທີ ທີ່ຈະແລ່ນເຂົ້າອອກຕົວເມືອງຜ່ານທັງໝົດ 19 ສະຖານີ ເຊັ່ນ ເລີ່ມຕົ້ນແຕ່ສະຖານີດົງໂດກ ມຊ, ບ້ານພັກຊີເກມ, ສາງຄູ, ບ້ານສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ບ້ານຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິດທະພັນໄກສອນ, ສູນ ICTC, ບ້ານໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ວັດທາດຝຸ່ນ ແລະ ຕະຫຼາດເຊົ້າ. ກິດແມ່ຍິງນີ້ນະ ຂ້າພະເຈົ້າຢູ່ໃນສະມາຄົມຫັ້ນກໍໄດ້ຮັບຜິດຊອບວຽກງານທີ່ພັດທະນາເອື້ອຍນ້ອງແມ່ຍິງເນາະ ສ້າງຄວາມເຂັ້ມແຂງໃຫ້ເອື້ອຍນ້ອງແມ່ຍິງຕັ້ງແຕ່ຂັ້ນຮາກຖານເນາະ ແລະ ໂດຍສະເພາະແມ່ນຄອບຄົວໃດທີ່ຢາກຜັນໂຕຈາກການເຮັດໄຮ່ເຮັດນາ ມີອາຊີບຫຼັກຢູ່ແລ້ວ ແລະ ຢາກມີອາຊີບເສີມເນາະ ພວກເຮົາກະເປັນແຮງອັນໜຶ່ງທີ່ຜັກດັນເຂົາເຈົ້າ ຊ່ວຍເຂົາເຈົ້າທີ່ເລີ່ມທຸລະກິດຈາກສູນເນາະ ຈາກເບິ່ງທ່າແຮງເຂົາເຈົ້າຢູ່ອ້ອມຂ້າງເຂົາເຈົ້າມີ ວ່າເຂົາເຈົ້າມີຫຍັງທີ່ສາມາດຜັນປ່ຽນມາເປັນເງິນໄດ້ ທີ່ສາມາດຜະລິດມາສ້າງມູນຄ່າເພີ່ມໃຫ້ເນາະ ມາເປັນເງິນຫັ້ນ. ຂ້າພະເຈົ້າກໍໄດ້ພັດທະນາວຽກງານໂຕນີ້ເນາະ ແລ້ວຈາກການພັດທະນາທຸລະກິດທີ່ເລີ່ມຈາກສູນແລ້ວ ກໍພັດທະນາທຸລະກິດນ້ອຍເປັນຂະໜາດກາງ ພັດທະນາທຸລະກິດຂະໜາດກາງ ຫາຂະໜາດໃຫຍ່ ແລ້ວກໍຈົນສົ່ງອອກສູ່ສາກົນໄດ້ນະ. ສິ່ງສຳຄັນແມ່ນ ພວກຂ້າພະເຈົ້າໄດ້ຊ່ວຍພັດທະນາທຸລະກິດນີ້ແມ່ນເລື່ອງສຳຫຼວດຕະຫຼາດເນາະ ເລື່ອງກ່ອນເຮົາຈະຜະລິດສິນຄ້າອັນໃດໜຶ່ງອອກມາ ເຮົາຕ້ອງຮູ້ວ່າຕະຫຼາດຕ້ອງການຫຍັງ ເຮົາຈະເຮັດຈັ່ງໃດໃຫ້ໄດ້ຂາຍໃນຕະຫຼາດເນາະ. ພວກເຮົາຈະໄປຜະລິດຕາມອຳເພີໃຈເຮົາ ຫຼືວ່າຕາມລຳພັງຄວາມເຮົາມັກບໍ່ໄດ້ ເພາະວ່າຖ້າເຮົາຕ້ອງການເງິນ ເຮົາຕ້ອງຊອກຫາສິນຄ້າໂຕທີ່ຕະຫຼາດຕ້ອງການເນາະ. ອັນນີ້ໂດຍອີງໃສ່ທ່າແຮງ ແລະ ຈຸດແຂງແຕ່ລະແຂວງກໍແຕກຕ່າງກັນໄປເນາະ ຈະບໍ່ຄືກັນ. ນະຄອນຫຼວງກໍອີກແບບໜຶ່ງເນາະ ຖ້າຢູ່ເຂດຫ່າງໄກສອກຫຼີກກໍອີກແບບໜຶ່ງ. ທຸລະກິດຕັ້ງແຕ່ຕົ້ນນ້ຳ ກາງນ້ຳ ປາຍນ້ຳເນາະ ທີ່ຂ້າພະເຈົ້າຮ່ວມກັນພັດທະນາເອື້ອຍນ້ອງແມ່ຍິງ. ຕົ້ນນ້ຳເຮັດຫຍັງແດ່? ສຳຫຼວດຕະຫຼາດ ມາອອກແບບສິນຄ້າເນາະ. ກາງນ້ຳເດ ພັດທະນາໃຫ້ມັນອາຍຸມັນຍືນ ສາມາດເດີນທາງໄປໄກໄດ້ໂດຍບໍ່ໃຊ້ເຢັນແບບນີ້ເນາະ. ແລ້ວປາຍນ້ຳຊອກຕະຫຼາດລົງໃຫ້ ຮ້ານຄ້າໃຫຍ່ທີ່ພວກເຮົາເປັນເຊັນເຄືອຂ່າຍໄວ້ ກໍສາມາດຊ່ວຍເຫຼືອເອື້ອຍນ້ອງແມ່ຍິງຂັ້ນຮາກຖານໄດ້ເນາະ ເພື່ອເປັນລາຍຮັບອັນໜຶ່ງເຂົ້າຄອບຄົວເນາະ. ເພາະວ່າກຳລັງຂອງເອື້ອຍນ້ອງແມ່ຍິງນີ້ນະ ເຂົາເຈົ້າມີພະລັງຫຼາຍ. ຖ້າວ່າລວມຕົວເອົາກຸ່ມຄົນເຫຼົ່ານີ້ເຂົ້າກັນ ປ່ຽນຈາກພະລັງຂອງແມ່ຍິງທຳມະດາ ກາຍເປັນພະລັງເສດຖະກິດເນາະ ສາມາດເປັນເສົາຄ້ຳຂອງຊາດຢ່າງຍືນຍົງໄດ້. ສິ່ງທີ່ໜ້າພາກພູມໃຈຂອງສະມາຄົມນັກທຸລະກິດຍິງ ຮ່ວມກັບສູນກາງສະຫະພັນແມ່ຍິງລາວ ກຳລັງຊຸກຍູ້ການຂຶ້ນທະບຽນລາບລາວຕໍ່ອົງການຢູເນສໂກ ເພື່ອປະກາດເປັນມໍລະດົກໂລກໃນທ້າຍປີ 2026 ນີ້. ນອກຈາກນີ້ຍັງກະກຽມເປັນເຈົ້າພາບຈັດກອງປະຊຸມມອບລາງວັນຜູ້ປະກອບການດີເດັ່ນອາຊຽນ ອາເວັນ ໃນທ້າຍປີ 2027. ໃນທ້າຍ 2027 ນີ້. ທ້າຍສຸດນີ້ ຂ້າພະເຈົ້າຢາກອວຍພອນເນາະ ໃຫ້ບັນດາປ້າການນຳພັກລັດເນາະ ພ້ອມທັງນັກທຸລະກິດທຸກທ່ານ ແລະ ຄອບຄົວ ຈົ່ງມີສຸຂະພາບເຂັ້ມແຂງ ສືບຕໍ່ພັດທະນາສ້າງສາເສດຖະກິດ ໃຫ້ກາຍເປັນເສົາຄ້ຳອັນສຳຄັນຂອງຊາດ. ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານເນາະ ການນຳພັກລັດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ. ທ່ານນາງ ຈຳປາທອງ ໄດ້ກ່າວອີກວ່າ ໃນນາມຜູ້ທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນ ແລະ ການນຳພັກລັດ ໃຫ້ເປັນຕົວແທນສະພາ, ຂໍໃຫ້ຄຳໝັ້ນສັນຍາວ່າຈະຕັ້ງໜ້າປະຕິບັດໜ້າທີ່ໃກ້ຊິດຕິດແທດກັບປະຊາຊົນ ເພື່ອຮັບຟັງສຽງຮຽກຮ້ອງຕ້ອງການ ແລະ ນຳສະເໜີຕໍ່ສະພາແຫ່ງຊາດ, ໂດຍສະເພາະແມ່ນການຊຸກຍູ້ກົດໝາຍ ແລະ ລະບຽບການຕ່າງໆ ເພື່ອປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ ໃຫ້ມີຄວາມຮັດກຸມ ແລະ ເຂົ້າເຖິງນະໂຍບາຍຕ່າງໆໃຫ້ຫຼາຍຂຶ້ນ. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ຈັດພິທີສະຫຼຸບ ແລະ ມອບລາງວັນການແຂ່ງຂັນກິລານັກຮຽນສາມັນສຶກສາທົ່ວເມືອງປະຈຳສົກຮຽນ 2025 ຫາ 2026 ຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ເດີ່ນກິລາປານເຕະ ນິວອາຣີນາ ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ມີບັນດາຫ້ອງການອ້ອມຂ້າງ, ຜູ້ບໍລິຫານການສຶກສາພາຍໃນເມືອງ, ຕະຫຼອດຮອດຄູອາຈານ, ນັກຮຽນ ແລະ ນັກກິລາທີ່ເຂົ້າຮ່ວມການແຂ່ງຂັນ. ໃນພິທີ, ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳແຂ່ງຂັນ ຕະຫຼອດຮອດລາຍງານລະອຽດວ່າ, ໂດຍປະຕິບັດຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກ, ເຊິ່ງວຽກງານສິລະປະກິລາ ເປັນວຽກງານໜຶ່ງທີ່ນອນຢູ່ໃນວຽກງານຫ້າຫຼັກມູນຂອງການສຶກສາ, ໂດຍທາງເມືອງໄດ້ຖືເປັນວຽກງານທີ່ສຳຄັນ ແລະ ໄດ້ຈັດຕັ້ງປະຕິບັດຕາມແຜນກິດຈະກຳປະຈຳສົກຮຽນໃນທຸກປີ. ສຳລັບການແຂ່ງຂັນກິລາປະຈຳສົກຮຽນນີ້ ໄດ້ເລີ່ມຂຶ້ນໃນລະຫວ່າງວັນທີ 6 ກຸມພາ 2026 ມາຮອດມື້ນີ້ແມ່ນໄດ້ຮັບຜົນສຳເລັດຢ່າງຈົບງາມ ແລະ ເປັນຂະບວນຟົດຟື້ນ, ມີຄວາມສະຫງົບເປັນລະບຽບຮຽບຮ້ອຍດີ ແລະ ໄດ້ຄັດເລືອກເອົານັກກິລາດີເດັ່ນເປັນຕົວແທນໃຫ້ເມືອງພວກເຮົາ ໄປແຂ່ງຂັນກິລານັກຮຽນສາມັນສຶກສາທົ່ວນະຄອນຫຼວງວຽງຈັນ ຄັ້ງທີ 3 ທີ່ເມືອງນາຊາຍທອງ ເປັນເຈົ້າພາບໃນລະຫວ່າງວັນທີ 16 ຫາ 22 ມີນາ 2026 ແລະ ຂໍຮຽກຮ້ອງມາຍັງພາກສ່ວນຕ່າງໆ ຈົ່ງໃຫ້ການສະໜັບສະໜູນກິດຈະກຳດັ່ງກ່າວນີ້ ເພື່ອໃຫ້ລູກຫຼານຂອງພວກເຮົາໄດ້ມີການເຄື່ອນໄຫວກິດຈະກຳຢ່າງຕໍ່ເນື່ອງ ກໍຄືໃນປີຕໍ່ໆໄປ. ການຈັດແຂ່ງຂັນກິລາຫ້າປະເພດນີ້ ເຮົາໄດ້ເລີ່ມຕັ້ງແຕ່ວັນທີ 6 ເນາະ ກຸມພາ 2026 ມາຮອດມື້ນີ້ວັນທີ 5 ເນາະ ມີນາ 2026 ກໍໄດ້ສຳເລັດເນາະ. ການແຂ່ງຂັນກິລາຫ້າປະເພດນີ້ມີກິລາເຕະບານເນາະ ຍິງຊາຍເນາະ, ບານສົ່ງຍິງຊາຍ, ກະຕໍ້ຍິງຊາຍ, ເປຕັງຍິງຊາຍ ແລະ ແລ່ນລານເນາະ. ການຈັດນີ້ເຮົາຈະຈັດຢູ່ສີ່ລະດັບເນາະ, ສີ່ລະດັບ. ອັນໜຶ່ງກະ ມ.ຕົ້ນ, ໜຶ່ງກະອະນຸບານເນາະ, ອະນຸບານ, ອັນສອງກະປະຖົມ, ອັນທີສາມກະ ມ.ຕົ້ນເນາະ, ທີສີ່ກໍ ມສ ເນາະ. ສະນັ້ນລະ ການແຂ່ງຂັນຮອດມື້ນີ້ກໍວ່າໄດ້ຮັບຜົນສຳເລັດເນາະ ລະການແຂ່ງຂັນນີ້ເນາະ ບັນດາໂຮງຮຽນກໍໄດ້ໃຫ້ການຮ່ວມໄມ້ຮ່ວມມືໃນການຈັດຂະບວນການກິລາຄັ້ງນີ້ ກໍເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດເນາະ ເປັນຕົ້ນແມ່ນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຊຸດທີ 5 ຂອງນະຄອນຫຼວງວຽງຈັນ ແລ້ວກະເປັນການສ້າງຄວາມສາມັກຄີຮັກແພງລະຫວ່າງນັກຮຽນອະນຸບານ, ປະຖົມ, ມ.ຕົ້ນ, ມ.ປາຍ ທົ່ວເມືອງໄຊຊະນະ. ການແຂ່ງຂັນກິລານັກຮຽນຄັ້ງນີ້ປະກອບມີຫ້າປະເພດ ໂດຍມີການແຂ່ງຂັນນັບແຕ່ຊັ້ນອະນຸບານ, ປະຖົມ, ມ.ຕົ້ນ ແລະ ມ.ປາຍ ທັງຍິງ ແລະ ຊາຍ ເຊິ່ງມີຄື ກິລາບານເຕະເຂົ້າຮ່ວມແຂ່ງຂັນມີ 69 ທີມ, ສອງ ກິລາກະຕໍ້ມີ 50 ທີມ, ສາມ ກິລາບານສົ່ງມີ 55 ທີມ, ສີ່ ກິລາເປຕັງມີ 28 ທີມ, ຫ້າ ກິລາແລ່ນໃນໄລຍະ 30 ແມັດ ແລະ 60 ແມັດມີ 32 ຄົນ. ໃນທ້າຍພິທີ ທ່ານ ພັນປະສົງ ໄຊຍະວົງສາ ຍັງໄດ້ມີຄຳເຫັນໃນການຈັດກິດຈະກຳດັ່ງກ່າວ. ຈາກນັ້ນກໍໄດ້ມີການມອບລາງວັນໃຫ້ບັນດານັກກິລາທີ່ໄດ້ສຳເລັດການແຂ່ງຂັນກິລາປະເພດຕ່າງໆ ໂດຍມີຂັນລາງວັນ ແລະ ເງິນລາງວັນຕາມແຕ່ລະປະເພດກິລາອີກດ້ວຍ. ກ່າວໄດ້ຈັດຂຶ້ນໃນວັນທີ 3 ຫາ 4 ມີນາ 2026 ຢູ່ທີ່ສະໂມສອນເມືອງໄຊພູທອງ ແຂວງສະຫວັນນະເຂດ ໂດຍການເປັນປະທານຂອງປະລິນຍາເອກ ວັນແສງ ແກ້ວບຸນພັນ ເລຂາຄະນະບໍລິຫານງານພັກເມືອງໄຊພູທອງ, ມີບັນດາສະຫາຍຄະນະປະຈຳພັກເມືອງ, ຄະນະບໍລິຫານພັກເມືອງ, ເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ຫົວໜ້າ, ຮອງຫົວໜ້າຫ້ອງການເລຂາໜ່ວຍພັກບ້ານ 41 ບ້ານ ອ້ອມຂ້າງເຂດເທດສະບານເມືອງເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ປະລິນຍາເອກ ວັນແສງ ແກ້ວບຸນພັນ ໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ, ພ້ອມທັງຊີ້ນຳນຳພາການດຳເນີນກອງປະຊຸມຕາມວາລະໃນກອງປະຊຸມໃນຄັ້ງນີ້. ສະຫາຍ ພູສະຫວັນ ເທບສີທາ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ສະຫຼຸບຕີລາຄາຄືນການຊີ້ນຳນຳພາຜົນສຳເລັດໃນການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະບໍລິຫານງານພັກເມືອງ 1 ປີ 2025 ແລະ ທິດທາງແຜນການຕົ້ນເດືອນປີ 2026. ຈາກນັ້ນ, ບັນດາສະຫາຍໃນຄະນະພັກເມືອງກໍໄດ້ຜັດປ່ຽນກັນຂຶ້ນສະເໜີວຽກງານໃນຂົງເຂດວຽກງານຕົນຮັບຜິດຊອບຢ່າງກົງໄປກົງມາ, ພ້ອມທັງເຈາະຈີ້ມ ແລະ ຊີ້ແຈງວຽກງານທີ່ຕົນຮັບຜິດຊອບສູງ, ເຊິ່ງໃນປີຜ່ານມາ ຜົນງານອັນພົ້ນເດັ່ນແມ່ນການຂະຫຍາຍຕົວຂອງ GDP ໃນລະດັບ 5.60 ສ່ວນຮ້ອຍ, ລາຍໄດ້ສະເລ່ຍ 39 ລ້ານກວ່າກີບຕໍ່ຄົນ. ໃນນັ້ນ, ກະສິກຳຂະຫຍາຍຕົວ 5 ສ່ວນຮ້ອຍ, ອຸດສາຫະກຳຂະຫຍາຍຕົວ 7.60 ສ່ວນຮ້ອຍ, ບໍລິການຂະຫຍາຍຕົວ 8.63 ສ່ວນຮ້ອຍ. ການພັດທະນາເສດຖະກິດສັງຄົມຂອງເມືອງໄດ້ທັງໝົດ 20 ໂຄງການ, ມູນຄ່າ 62.84 ຕື້ກີບ, ເທົ່າກັບ 154.36 ສ່ວນຮ້ອຍຂອງແຜນ. ໃນນັ້ນ, ທຶນລັດສອງໂຄງການ, ທຶນສົມທົບລັດປະຊາຊົນໜຶ່ງໂຄງການ, ຊ່ວຍເຫຼືອເພື່ອການພັດທະນາໜຶ່ງໂຄງການ, ທຶນປະຊາຊົນ 17 ໂຄງການ. ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ມີມູນຄ່າ 37.50 ຕື້ກີບ. ການຈັດເກັບລາຍຮັບຂອງງົບປະມານໄດ້ 6.97 ຕື້ກີບ, ປະຕິບັດໄດ້ 3.82 ຕື້ກີບ. ໝົດປີ 2025 ການຜະລິດເຂົ້າປະຕິບັດໄດ້ 63,056 ໂຕນ ໃນເນື້ອທີ່ເກັບກ່ຽວ 14,351 ເຮັກຕາ. ກອງປະຊຸມຄັ້ງນີ້ຍັງໄດ້ຜ່ານຂໍ້ຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການຍົກຍ້າຍພະນັກງານລັດຖະກອນ, ຕົກລົງຍົກຍ້າຍທ່ານ ຄຳພູ ສຸດທິວົງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າ ແລະ ທ່ານ ບຸນປອນ ຄອນສະຫວັນ ຮອງຫົວໜ້າອຸດສາຫະກຳການຄ້າເມືອງ ໄປປະຈຳການຢູ່ຫ້ອງວ່າການປົກຄອງເມືອງ ເພື່ອລໍຖ້າຮັບອຸດໜູນບຳນານ ແລະ ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະໜ່ວຍພັກຮາກຖານ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ແຕ່ງຕັ້ງສະຫາຍ ຄຳຫວ່າງ ຈັນທະສອນ ເປັນເລຂາໜ່ວຍພັກ, ສະຫາຍ ທອງໄຫຼ ແສງພະຈັນ ເປັນຮອງເລຂາ, ເປັນກວດກາໜ່ວຍພັກ. ຕົກລົງແຕ່ງຕັ້ງທ່ານ ຄຳຫວ່າງ ຈັນທະສອນ ເປັນຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າ, ທ່ານ ທອງໄຫຼ ແສງພະຈັນ ເປັນຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ, ສະຫາຍ ຄຳກ້ານ ຄູນກົງໃຈ ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານລັດຖະກອນ, ແຕ່ງຕັ້ງຫົວໜ້າໜ່ວຍງານຂອງຫ້ອງການອຸດສາຫະກຳການຄ້າເມືອງ ມີສີ່ໜ່ວຍງານທີ່ຂຶ້ນກັບ, ໂດຍໃຫ້ກຽດມອບມະຕິຕົກລົງໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ຂອງປະລິນຍາເອກ ວັນແສງ ແກ້ວບຸນພັນ ແລະ ຕອນທ້າຍກອງປະຊຸມ ທ່ານຍັງໄດ້ໃຫ້ກຽດໂອ້ລົມຕື່ມອີກ. ໃນລະຫວ່າງວັນທີ 2 ຫາ 4 ມີນາ 2026 ນີ້, ເມືອງຈຳພອນໄດ້ຈາລຶກປະຫວັດສາດໜ້າໃໝ່ທາງດ້ານວັດທະນະທຳ ດ້ວຍການຈັດພິທີຮັບຮອງເອົາຫໍໄຕປິດົກ ບ້ານໜອງລຳຈັນ ແລະ ວັດເກົ່າຕາແລວ ເປັນມໍລະດົກແຫ່ງຊາດລະດັບຊາດຢ່າງເປັນທາງການ. ໂດຍຕິດພັນກັບງານບຸນປະເພນີແຫ່ໜັງສືຜູກໃບລານ ອັນເປັນເອກະລັກທີ່ຫາເບິ່ງໄດ້ຍາກໃນປັດຈຸບັນ, ເພື່ອສືບສານຕຳນານມໍລະດົກອັນລ້ຳຄ່າ, ອາຄານໄມ້ກາງນ້ຳ ແລະ ສິລະປະຝາຜະໜັງອັນສັກສິດ ແລະ ສວຍງາມຂອງຫໍໄຕປິດົກ ບ້ານໜອງນ້ຳຈັນ, ອາຄານໄມ້ບູຮານທີ່ຕັ້ງເດັ່ນຕະຫງ່າຢູ່ກາງນ້ຳ, ເຊິ່ງສະຖານທີ່ແຫ່ງນີ້ໄດ້ເປັນບ່ອນເກັບຮັກສາຄຳພີ ແລະ ໜັງສືຜູກໃບລານເຖິງ 219 ເລື່ອງ. ສ່ວນວັດເກົ່າຕາແຫຼວກໍໂດດເດັ່ນດ້ວຍສິລະປະການແຕ້ມຝາຜະໜັງ ແລະ ຮູບຊົງອາຄານທີ່ມີເອກະລັກສະເພາະຕົວມາຫຼາຍສະຕະວັດ, ເຮັດໃຫ້ທັງສອງແຫ່ງກາຍເປັນຈຸດໝາຍປາຍທາງທີ່ນັກທ່ອງທ່ຽວສາຍວັດທະນະທຳບໍ່ຄວນພາດ. ໃນພິທີອັນສະຫງ່າມີກຽດນີ້, ທ່ານນາງ ດາວຟອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ໄດ້ໃຫ້ກຽດມອບໃບຢັ້ງຢືນການເປັນມໍລະດົກແຫ່ງຊາດໃຫ້ແກ່ຄະນະນຳເມືອງຈຳພອນ. ບັນຍາກາດເຕັມໄປດ້ວຍຄວາມພາກພູມໃຈ ເມື່ອຄະນະປະທານໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄົນ ແລະ ປະກາດໃຫ້ໂລກຮັບຮູ້ເຖິງຄຸນຄ່າຂອງຊັບສົມບັດທາງປັນຍາຂອງຊາວເມືອງຈຳພອນ. ເຊິ່ງພິທີໃນຄັ້ງນີ້ໄດ້ຈັດໃຫ້ມີຂະບວນແຫ່ຄຳພີໜັງສືຜູກໃບລານ ທີ່ນຳໜ້າໂດຍຄະນະສົງ, ການນຳຂັ້ນສູງຂອງແຂວງ, ຂອງເມືອງ ແລະ ຕາມດ້ວຍພໍ່ແມ່ປະຊາຊົນທີ່ແຕ່ງກາຍດ້ວຍຊຸດພື້ນເມືອງລາວຢ່າງຈົບງາມ. ພາຍໃນງານຍັງມີການສະແດງສິລະປະພື້ນເມືອງ ເຊັ່ນ ການຟ້ອນ, ເປົ່າແຄນ ປະກອບສຽງລຳສາວຜູ້ໄທເຂັນຝ້າຍ ທີ່ສ່ອງແສງເຖິງປະເພນີວິຖີດຳລົງຊີວິດຂອງຊາວເມືອງຈຳພອນ. ເຊິ່ງງານໃນຄັ້ງນີ້ໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມ ແລະ ນັກທ່ອງທ່ຽວຢ່າງຫຼວງຫຼາຍ. ການຮັບຮອງມໍລະດົກແຫ່ງຊາດໃນຄັ້ງນີ້ ບໍ່ພຽງແຕ່ເປັນການອະນຸລັກຮັກສາຮີດຄອງປະເພນີເທົ່ານັ້ນ, ແຕ່ຍັງເປັນການເປີດປະຕູຕ້ອນຮັບນັກທ່ອງທ່ຽວໃຫ້ມາສຳຜັດກັບຄວາມງາມຂອງສະຖາປັດຕະຍະກຳບູຮານ, ຮຽນຮູ້ປະຫວັດສາດຜ່ານໃບລານ ແລະ ຊົມວິຖີຊີວິດອັນສະຫງົບສຸກຂອງຊາວບ້ານໜອງນ້ຳຈັນ ແລະ ບ້ານຕາແຫຼວນ້ຳອີ່. ມາທ່ຽວເມືອງຈຳພອນ, ມາເບິ່ງຫໍໄຕກາງນ້ຳ, ມາຊົມວັດເກົ່າຕາແຫຼວ ແລະ ຮ່ວມສືບສານບຸນແຫ່ໃບລານນຳກັນເດີ້. ໃນວັນທີ 3 ຫາ 4 ມີນາ 2026 ທີ່ວັດພູຈອມຄຳນ້ຳອຸ່ນ ບ້ານຊາງ ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີງານບຸນເຖລາພິເສກຫົດສົງຄູບາບຸນຍົງ ມະໂນເສດໂທ ຕື່ມນາມະຍົດເປັນພະອາຈານ ໂດຍການເຂົ້າຮ່ວມຂອງພະອາຈານເກດຕະລິນ ຕິກຂະປັນໂຍ ປະທານອົງການພຸດທະສາສະໜາສຳພັນເມືອງຄຳ, ມີຄອບຄົວຂອງທ່ານ ຊຽງພັນ ດວງບຸດດີ ນາງຫງຸມ ໃນນາມເປັນເຈົ້າສັດທາຫຼັກ, ພ້ອມດ້ວຍຍາດຕິພີ່ນ້ອງບ້ານບົວ ແລະ ເຈົ້າສັດທາຊາວພຸດທະສາສະນິກະຊົນພາຍໃນບ້ານຊາງ ແລະ ຂອບເຂດບ້ານໃກ້ຄຽງເຂົ້າຮ່ວມ. ເຊິ່ງໃນມື້ທຳອິດວັນທີ 3 ມີນາ ໄດ້ມີການຮັ່ງຫາກະກຽມແຫ່ບັ້ງໄຟຫາງ, ໄຫວ້ພະ, ຮັບສິນ, ວຽນທຽນ, ຟັງສູດປະລິດຕະມຸງຄຸນເທດສະໜາ, ຮັບພອນ, ຫຍາດນ້ຳ, ຄົບງັນຕະຫຼອດຄືນ ແລະ ມາໃນຕອນເຊົ້າຂອງວັນທີ 4 ມີນາ ກໍໄດ້ມີການເຕົ້າໂຮມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຫຍາດນ້ຳ, ຖວາຍກອງບຸນ, ກອງທານ, ຕົ້ນກາລະພຶກ ແລະ ສັງຄະທານ, ມອບນາມະຍົດໃຫ້ແກ່ຄູບາບຸນຍົງ ມະໂນເສດໂທ ຕື່ມນາມະຍົດເປັນພະອາຈານ, ແຫ່ຫົດສົງ, ຈູດບັ້ງໄຟ, ເຊິ່ງເຮັດໃຫ້ງານບຸນດັ່ງກ່າວເຕັມໄປດ້ວຍຄວາມໝາຍຄວາມສຳຄັນ. ທັງນີ້ກໍເພື່ອເຮັດໃຫ້ງານບຸນເຖລາພິເສກຫົດສົງຄູບາບຸນຍົງ ມະໂນເສດໂທ ຕື່ມນາມະຍົດເປັນພະອາຈານ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ ທີ່ມີຊາວພຸດທະສາສະນິກະຊົນມາຮ່ວມທຳບຸນ ແລະ ຫົດສົງເປັນຈຳນວນຫຼວງຫຼາຍ. ໃນນັ້ນໄດ້ສະແດງໃຫ້ເຫັນວ່າ ຊາວພຸດໃຫ້ຄວາມເຫຼື້ອມໃສສັດທາໃນພຸດທະສາສະໜາ. ພິທີຈັດຂຶ້ນໃນວັນທີ 27 ກຸມພາ 2026 ລະຫວ່າງທ່ານ ພິດສະໄໝ ກອງສາເດດ ປະທານແນວລາວສ້າງຊາດແຂວງຜູ້ເກົ່າ ກັບທ່ານ ແກ້ວວິໄລ ໄຊຍະບຸດ ປະທານແນວລາວສ້າງຊາດແຂວງຄຳມ່ວນຜູ້ໃໝ່, ໂດຍການເຂົ້າຮ່ວມຂອງທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ, ມີຄະນະກຳມະການແນວລາວສ້າງຊາດແຂວງ, ແຂກຖືກເຊີນ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ໄດ້ຮັບຟັງການລາຍງານຫຍໍ້ຜົນການເຄື່ອນໄຫວວຽກງານກ່ຽວກັບການຊີ້ນຳນຳພາໃນໄລຍະຜ່ານມາຂອງປະທານແນວລາວສ້າງຊາດແຂວງຜູ້ເກົ່າ, ລວມເຖິງບາງວຽກຈຸດສຸມທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ພ້ອມນີ້, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງສະບັບເລກທີ 01/ຄປຈ ລົງວັນທີ 15 ມັງກອນ 2026 ວ່າດ້ວຍການແຕ່ງຕັ້ງປະທານແນວລາວສ້າງຊາດແຂວງ, ໂດຍຕົກລົງແຕ່ງຕັ້ງທ່ານ ແກ້ວວິໄລ ໄຊຍະບຸດ ກຳມະການປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງ, ຂໍ້ຕົກລົງເລກທີ 40/ຄປຂ. ວ່າດ້ວຍການອະນຸມັດພະນັກງານລັດຖະກອນແນວລາວສ້າງຊາດແຂວງ ອອກພັກການຮັບອຸດໜູນບຳນານ, ໂດຍອະນຸມັດໃຫ້ທ່ານນາງ ໂພສະນາ ໂກດມະນີ ຮອງປະທານແນວລາວສ້າງຊາດແຂວງ ອອກພັກການຮັບອຸດໜູນບຳນານໃນງວດໜຶ່ງ ເລີ່ມແຕ່ວັນທີ 1 ມັງກອນ 2026. ຈາກນັ້ນກໍໄດ້ມອບຂໍ້ຕົກລົງ ແລະ ເຊັນມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງປະທານແນວລາວສ້າງຊາດແຂວງຜູ້ເກົ່າ ແລະ ຜູ້ໃໝ່. ກອງປະຊຸມໄດ້ຈັດຂຶ້ນໃນວັນທີ 26 ກຸມພາ 2026 ໂດຍການເປັນປະທານຂອງສະຫາຍນາງ ປິ່ນຄຳ ອຸ່ນລະຄອນ ເລຂາຄະນະພັກຮາກຖານ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງອຸດົມໄຊ, ມີບັນດາຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ກອງປະຊຸມເພື່ອຍົກໃຫ້ເຫັນດ້ານດີ, ຜົນງານດ້ານອ່ອນ, ຂໍ້ຄົງຄ້າງຕ່າງໆ ໃນການເຄື່ອນໄຫວ, ຈັດຕັ້ງປະຕິບັດວຽກງານຮອບດ້ານ ໃນໄລຍະ 1 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະພັກຮາກຖານ, ເປັນຕົ້ນແມ່ນ ນຳພາດ້ານການເມືອງແນວຄິດ, ການຈັດຕັ້ງ, ແບບແຜນນຳພາ ແລະ ວິທີເຮັດວຽກ ແລະ ນຳພາທາງດ້ານການປະຕິບັດໜ້າທີ່ການເມືອງ. ໃນນີ້ປະກອບມີ ວຽກງານປ້ອງກັນຄວາມສະຫງົບ ແລະ ການຮັກສາຄວາມປອດໄພ, ການຂຸດຄົ້ນລາຍຮັບວິຊາການ, ຕາມການແບ່ງຕົວເລກຂອງພະແນກການເງິນ ສາມາດຈັດຕັ້ງປະຕິບັດໄດ້ 79 ລ້ານກວ່າກີບ, ທຽບໃສ່ແຜນການປີປະຕິບັດໄດ້ເກີນແຜນ 13.91 ສ່ວນຮ້ອຍ, ສ້າງ ແລະ ປັບປຸງນິຕິກຳຈຳນວນໜຶ່ງ, ພັດທະນາລະບົບບໍລິຫານລັດດ້ວຍເອເລັກໂຕນິກເປັນທັນສະໄໝ, ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມ ICT ແລະ ດິຈິຕອນ, ຄຸ້ມຄອງຄື້ນຄວາມຖີ່ວິທະຍຸສື່ສານທັງໝົດ 15 ພາກສ່ວນ, ປະຕິບັດໄດ້ເກີນແຜນ 14 ສ່ວນຮ້ອຍ, ພັດທະນາລະບົບຄວາມປອດໄພໄຊເບີ, ໄດ້ມີການຕິດຕາມກວດກາບັນຫາຫາງສຽງ, ຂໍ້ມູນຂ່າວສານຜ່ານອິນເຕີເນັດຂອງກຸ່ມຄົນບໍ່ຫວັງດີ, ຝຶກອົບຮົມການປະຍຸກໃຊ້ AI ໃຫ້ແກ່ພະນັກງານໃນວຽກງານບໍລິຫານ ແລະ ບໍລິການລັດ, ການພັດທະນາ ແລະ ນຳໃຊ້ນະວັດຕະກຳ ICT ດ້ານໂທລະຄົມມະນາຄົມທົ່ວແຂວງ, ມີສີ່ບໍລິສັດທີ່ໃຫ້ການບໍລິການໂທລະຄົມມະນາຄົມ ແລະ ອິນເຕີເນັດ, ສາມາດຂະຫຍາຍສັນຍານໂທລະສັບມືຖື ກວມ 455 ບ້ານ, ປະຕິບັດໄດ້ 99 ສ່ວນຮ້ອຍ, ມີຜູ້ຊົມໃຊ້ໂທລະສັບຕັ້ງໂຕະເກືອບ 39 ພັນເລກໝາຍ, ປະຕິບັດໄດ້ 70 ສ່ວນຮ້ອຍ, ໂທລະສັບມືຖືເກືອບ 250,000 ເລກໝາຍ, ປະຕິບັດໄດ້ 44 ສ່ວນຮ້ອຍ, ຊົມໃຊ້ອິນເຕີເນັດຄວາມໄວສູງແບບມີສາຍ 8,000 ກວ່າປະຕູ, ປະຕິບັດໄດ້ລື່ນແຜນ 5.06 ສ່ວນຮ້ອຍ, ສ້າງລາຍຮັບໄດ້ 126,965 ລ້ານກີບ, ປະຕິບັດໄດ້ເກີນແຜນ 4.71 ສ່ວນຮ້ອຍ ແລະ ມອບພັນທະຄ່າງົບປະມານຂອງແຂວງ 7,552 ລ້ານກີບ, ປະຕິບັດໄດ້ເກີນແຜນ 23.83 ສ່ວນຮ້ອຍ. ວຽກງານອົງການຈັດຕັ້ງມະຫາຊົນ ຕິດຕາມກໍ່ສ້າງມະຫາຊົນ ເພື່ອເຂົ້າຮຽນສະໜັບສະໜູນ ສົ່ງສະມາຊິກພັກໄປຍົກລະດັບທາງດ້ານທິດສະດີການເມືອງ ທັງພາຍໃນແຂວງ ແລະ ຕ່າງປະເທດ ແລະ ວຽກງານກວດກາໄດ້ຕິດຕາມກວດກາການຮ່ວມຊີວິດພັກປະຈຳເດືອນ, ໄຕມາດ ແລະ ເສຍເງິນສະຖິຕິພັກເປັນປົກກະຕິ.